ສະບາຍດີທຸກຄົນ, ມື້ນີ້ແອດມິນຈະມາພາຕໍ່ບາລານເຊວເນາະ ເພື່ອໃຫ້ເຊວແບັດລິທຽມເທົ່າກັນເນາະ. ບັນຫາເກີດຈາກສາກເຕັມໄວ ຫຼືວ່າໃຊ້ແລ້ວກໍເບິດໄວເນາະ ເພາະວ່າມັນບໍ່ມີບາລານເນາະ ມີແຕ່ BMS ເນາະ. ຂໍ້ເສຍຂອງໃຊ້ແຕ່ BMS ເນາະ ແລ້ວເຮົາຈະມາເວົ້າຂໍ້ດີຂອງໃຊ້ບາລານເນາະ. ໂອເຄ ນີ້ເນາະ ອາການຂອງແບັດຕົວນີ້ 8S ເນາະ 12 ໂວນເນາະ ຫາກປະກອບແລ້ວໃໝ່ໆເນາະ ແຕ່ບັນຫາເຮົາກໍຄືສາກເຕັມໄວເນາະ ສາກໜ້ອຍດຽວເນາະ ກໍເຂົ້າເຕັມແລ້ວ ເຮົາລອງຖອດສຽບ ຖອດສຽບ ມັນກໍຍັງເຕັມຢູ່ເນາະ. ນີ້ເນາະ ເມື່ອເຮົາວັດຄ່າເບິ່ງເນາະ ເຮົາວັດຄ່າເບິ່ງ ມັນພຽງແຕ່ 26.7 ໂວນເນາະທຸກຄົນເນາະ ແຕ່ວ່າສາຍສາກມັນຂຶ້ນວ່າເຕັມແລ້ວເນາະ. ສາເຫດມັນຍ້ອນຫຍັງເນາະ? ໂອເຄ ຍ້ອນຫຍັງເນາະ? ເຮົາຈະມາວັດກວດເບິ່ງແຕ່ລະເຊວຫັ້ນແຫຼະເນາະ ກໍຈະຮູ້ເນາະ. ເຮົາມາວັດເບິ່ງທີ່ຂົ້ວລົບຂົ້ວບວກຂອງແບັດກ່ອນເນາະ ເທົ່າກັບຢູ່ນອກບໍ່ເນາະ? ເທົ່າກັນເນາະ 27 ເນາະ 27 ໂວນເນາະ 27 ກັບ 26.7 ກໍອັນດຽວກັນແຫຼະເນາະ ເພາະວ່າຜ່ານ BS ມັນຈະດຣອບຄ່າເນາະ ດຣອບຄ່າບາງຢ່າງລົງໄປເນາະ ແຕ່ທີ່ຈິງມັນກໍເທົ່າກັນນັ້ນແຫຼະເນາະ ແຕ່ວ່າມັນຕ້ອງມີບັນຫາບາງເຊວທີ່ຫຼຸດເນາະ. ນີ້ເນາະ ເຮົາວັດເບິ່ງ 27 ເນາະທຸກຄົນເນາະ 27 ເນາະ ປົກກະຕິມັນຕ້ອງເຕັມແມ່ນ 29 ເນາະ 29 ຈຸດປາຍເນາະ ແລ້ວຈະແມ່ນເຕັມເນາະ ແຕ່ຕົວນີ້ຍັງບໍ່ເຕັມເນາະ. ເນາະ ເຮົາວັດເຊັກໄປເຊັກມາເນາະ ເຮົາກໍວັດເຊັກແຕ່ລະເຊວເນາະ ເຊັກໄປເລື້ອຍໆເນາະ ທຸກເຊວເນາະ. ເຊວນີ້ກະ 3 ຈຸດປາຍບໍນີ້ເນາະ ລອງສຽບເບິ່ງເນາະ ນີ້ມັນກໍຊິຂຶ້ນເນາະ 3.33 ເນາະ ມັນຢາກລົມໜ້ອຍໜຶ່ງຫົວວັດເຮົາເນາະ ນີ້ 3.33 ເນາະ ຕົວນີ້ເນາະ ຕົວທີສອງເນາະ ເນາະ ອັນນີ້ເຮົາມາວັດເບິ່ງຕົວທີສາມ ຕົວທີສີ່ ໄປເລື້ອຍໆແຫຼະເນາະ ວັດໄປເລື້ອຍໆ ນີ້ເນາະ. ຕົວນີ້ມັນເກີດບັນຫາກໍຄືຕົວນີ້ມັນແບັດເບິດນີ້ເນາະ 2.8 ນີ້ມັນແບັດເບິດນີ້ເນາະ ມັນປົກກະຕິມັນ 3.2 ອະເນາະ ແບັດປານກາງເນາະ ຕົວນີ້ມາເຕັມເນາະ ນີ້ 3.62 ເນາະ ມັນເຕັມມັນ 3.65 ເນາະ 3.62 ກໍຄືເຕັມເນາະ ເວລາສຽບສາຍສາກມັນກໍຈະວິ່ງຂຶ້ນເນາະ ມັນກໍຈະເຕັມເນາະ. ຖ້າມີຕົວໃດຕົວໜຶ່ງເຕັມເນຍ ມັນຈະເຮັດໃຫ້ໝູ່ມັນເຕັມນຳກັນເນາະ ຕັດນຳກັນເນາະ ເພາະວ່າມັນມີ BMS ເນາະ ມີໂຕຈັດການເນາະ ສຳລັບເຕັມແລ້ວຕັດເນາະ ເຊວໃດເຕັມ ເຊວໃດເຕັມມັນກໍຕັດເນາະ ບໍ່ແມ່ນເຕັມເຊວນີ້ແລ້ວຕັດຍັງໄວ້ເຊວນັ້ນ ບໍ່ແມ່ນເດ້ເນາະ. ເຕັມຕົວໃດແມ່ນຕັດເບິດເນາະ ໃຫ້ຄົນເຂົ້າໃຈໃນນັ້ນເນາະ ມີຕົວໃດຕົວໜຶ່ງເຕັມມັນຕັດເບິດເນາະ ແປດກ້ອນຢູ່ນີ້ນະເນາະ ຖ້າມີກ້ອນໃດເຕັມເນາະ ມັນຈະຕັດເນາະ ແລ້ວມີກ້ອນໃດເບິດຄັກ ມັນກໍຊິຕັດຄືກັນເນາະ. ຊັ້ນການໃຊ້ງານຂອງເຮົາມັນຈະໃຊ້ງານແລ້ວຈະເບິດໄວເນາະ ເພາະວ່າແບັດມັນມີກ້ອນໜຶ່ງເບິດໄວເນາະ. ບັດນີ້ເຮົາສາກມັນກໍເຕັມໄວເນາະ ເພາະມີກ້ອນໜຶ່ງມັນເຕັມໄວເນາະ. ຖ້າວິທີແກ້ໄຂເຮັດອັນໃດເນາະ ເອົາມາຕໍ່ບາລານເນາະ ມັນກໍຄືຊິບໍ່ສະດວກເນາະ ບາລານແລ້ວປະກອບຄືນ ຈະໄປໃຊ້ງານອີກ ກໍເກີດບັນຫາເກົ່ານີ້ອີກເນາະ ເພາະວ່າຕອນເຮົາຊິເຮັດ ເຮົາກໍບາລານມາຫຍັງຈົບເຈືອແລ້ວເດ້ເນາະ ບໍ່ແມ່ນເຮົາຕໍ່ລວບໆເຂົ້າໄປເລີຍນະ ເຮົາບາລານແລ້ວເນາະ ແຕ່ວ່າແບັດມັນເປັນແບັດມືສອງ ແລ້ວກໍເປັນແບັດ ເຖິງຈະເປັນແບັດມືໜຶ່ງກໍຕາມເນາະ ມັນກໍຈະມີບັນຫານີ້ຄືກັນເນາະ ເພາະວ່າຖ້າເຮົາບໍ່ເອົາແບັດຈາກທີ່ລອບການຜະລິດດຽວກັນເນາະ ມັນກໍຈະມີຄ່າແຮງ ຄ່າຕ້ານທານທີ່ຕ່າງກັນເນາະ. ດຽວເຮົາຈະມາເວົ້າເຖິງຕົວນີ້ເນາະ ນຳຫຼັງເນາະ ແບບລະອຽດເນາະ. ຕອນນີ້ເຮົາເບິ່ງໄປກ່ອນເນາະ ການວັດເນາະ. ຖ້າວ່າໃຜຢາກຮູ້ລະອຽດເນາະ ໃຫ້ເບິ່ງໄປອີກໜ້ອຍໜຶ່ງເນາະ ດຽວເຮົາຈະພາໄປອະທິບາຍແບບລະອຽດເນາະ ສາເຫດມັນເນາະ ແລ້ວກໍຂໍ້ດີຂໍ້ເສຍຂອງມັນເນາະ. ນີ້ ຕົວນີ້ເນາະ ແມ່ນຕົວເຕັມເນາະ ຕົວສາເຫດເຮັດໃຫ້ມັນແຈ້ງວ່າແບັດເຕັມເນາະ ເພາະວ່າ 3.6 ປາຍແລ້ວມັນຄືເຕັມເນາະ ສຳລັບ 3.65 ມັນເຕັມເນາະ ແຕ່ຕົວນີ້ມັນເຕັມແລ້ວມັນກໍຕັດເນາະ ມັນກໍເລີຍວ່າເຕັມເບິດເນາະ. ແຕ່ຈິງແບັດແປດກ້ອນເນາະ ເຕັມແຕ່ກ້ອນດຽວເນາະ ກາຍນັ້ນບໍ່ໄດ້ເຕັມເນາະ. ບັນຫາມັນເກີດຈາກອັນນັ້ນເນາະທຸກຄົນ. ອັນນີ້ສົມມຸດວ່າເປັນແບັດ 4S ຊະເນາະ ມັນງ່າຍ ມັນເຂົ້າໃຈງ່າຍຫັ້ນນະທຸກຄົນ ເຂົ້າໃຈຕົງກັນເນາະ. ມັນເຂົ້າໃຈງ່າຍເນາະທຸກຄົນ. ແນ່ ຕົວນີ້ເນາະ ບັນຫາຂອງມັນ ສາເຫດຂອງມັນຫຼັກໆເລີຍກໍຄືຄ່າຂອງ R ຕ່າງກັນເນາະ ເຮັດໃຫ້ແບັດມັນບໍ່ເທົ່າກັນເນາະທຸກຄົນ. ນີ້ຄ່າຂອງ R ເນາະ ເຖິງເຮົາຈະມີຈຸດສາກເນາະ ທີ່ຈຸດດຽວກັນເນາະ ສາກເຂົ້າໄປເນາະທຸກຄົນ ສາກເຂົ້າໄປເນາະ ມັນກໍຄ່າໂອມພາຍໃນນີ້ເນາະ ມັນຕ່າງກັນເນາະທຸກຄົນເນາະ. ສົມມຸດແບັດຕົວນີ້ເນາະ ມີແຮງຕ້ານທານເນາະ ທີ່ຕ່ຳເນາະ 1 ເທົ່າ 1 ເນາະ ຕົວນີ້ເນາະ ມັນເທົ່າ 5 ບາດນີ້ເນາະ ຕົວນີ້ເທົ່າ 2 ເນາະ ຕົວນີ້ອາດຈະເທົ່າ 3 ເນາະ ບາດນີ້ເນາະ ມັນເຮັດໃຫ້ການສາກຂອງມັນນີ້ເນາະ ເປັນໄປໄດ້ລຳບາກເນາະ. ຕົວໃດທີ່ມີຄ່ານີ້ເນາະ ສູງເນາະ ຄ່ານີ້ສູງເນາະ ມັນກໍຈະເຮັດໃຫ້ການສາກຂອງມັນຊ້າເນາະ ຊ້າບໍ່ທັນໝູ່ເນາະ. ເຖິງຈະແມ່ນການອັດໂວນທີ່ເທົ່າກັນເນາະ ອັດທີ່ 29 ເນາະ 29 ໂວນເທົ່າກັນເນາະ ຄັນເປັນແບັດ ຄັນເປັນລະບົບຂອງ 24 ເນາະ ແບັດ 8 ຄັນສົມມຸດວ່າເປັນຂອງ 8S ເນາະ 8S ເນາະ ສົມມຸດວ່າຂອງທີ່ຕາມວິດີໂອເຮົາຫັ້ນເນາະ ກະຢ່າເນາະ ແຕ່ວ່າມັນເຮັດໃຫ້ສາກບໍ່ເຂົ້າກັນ ບໍ່ເທົ່າກັນເນາະ ສາກເທົ່າກັນເນາະ ແຕ່ໄດ້ພະລັງງານທີ່ບໍ່ເທົ່າກັນເນາະ ເນື່ອງຈາກຄ່າແຮງຕ້ານທານພາຍໃນມັນຕ່າງກັນເນາະ. ເປັນຫຍັງຄ່າອັນນີ້ຄືຕ່າງກັນເນາະ? ມັນອາດຈະເປັນຈາກວ່າແບັດເຮົາມັນເກົ່າເນາະ ອາຍຸການໃຊ້ງານຂອງມັນເນາະ ບໍ່ເທົ່າກັນເນາະ ຫຼືວ່າລອບການຜະລິດຂອງມັນບໍ່ເທົ່າກັນເນາະ ຫຼືວ່າອື່ນໆເນາະ. ມັນຈະຫາໄດ້ຍາກສຸດເນາະ ແບັດທີ່ມີຄ່າອັນນີ້ເທົ່າກັນເນາະທຸກຄົນ ຍາກສຸດເນາະ. ໄດ້ພຽງແຕ່ໃກ້ຄຽງເນາະ ມັນຈະເປັນ 0.01 ເນາະ 0.15 ເນາະ 0.2 ເນາະ. ພວກທີ່ເຂົາປະກອບແບັດເຂົາຈະຫາຄ່ານີ້ເນາະ ທີ່ໃກ້ຄຽງກັນທີ່ສຸດມາໃສ່ກັນເນາະ ເພື່ອໃຫ້ການສາກຂອງມັນສະຖຽນເນາະ ເພື່ອໃຫ້ມັນສົມດຸນເນາະທຸກຄົນເນາະ. ໂອມຫຼາຍກໍໄປກັບໂອມຫຼາຍເນາະ ໂອມໜ້ອຍກໍໄປກັບໂອມໜ້ອຍ ໄປຊັ້ນເນາະທຸກຄົນ. ແລ້ວເຂົາຈັ່ງວ່າ ຄັນແບັດຕົວໜຶ່ງເພ ເພເບິດເນາະ ມັນບັນຫາຂອງມັນຕົວນີ້ເນາະ. ແຕ່ເລື່ອງນັ້ນມັນບໍ່ເປັນຫຍັງເນາະ ມັນແບັດລິທຽມມັນມີບາລານເນາະ ຖ້າເປັນແບັດຕະກົວມັນຈະໂພງເນາະ ຖ້າເປັນແບັດຕະກົວໂພງເດີເນາະ. ເປັນຫຍັງຄືແບັດໂພງເນາະ ກັນສາເຫດນີ້ແຫຼະເນາະ ຄ່ານີ້ແຫຼະເນາະ ຕ່າງກັນເນາະ. ຕົວນີ້ສາກເຕັມເນາະ ຕົວນີ້ເຕັມເນາະ ຕົວນີ້ບໍ່ເຕັມເນາະ ມັນກະສາກຢູ່ຫັ້ນແຫຼະເນາະ ມັນກະສາກຢູ່ຫັ້ນຈົນກວ່າໝໍນີ້ຊິເຕັມເນາະ ເພາະວ່າມັນບໍ່ມີ BMS ເນາະ BMS ຄືອັນນັ້ນເນາະ ຄືອັນແບັດລິທຽມເນາະ ມັນບໍ່ຮູ້ເນາະ ມັນຮູ້ແຕ່ວ່າສາກເຂົ້າມານີ້ 80 ໂວນເນາະ ຄັນເປັນລົດຈັກເນາະ 80 ປາຍໂວນເນາະ ມັນກະສາກຢູ່ຫັ້ນແຫຼະເນາະ ສາກຢູ່ຫັ້ນແຫຼະເນາະ 70 ປາຍບໍເນາະ ກະ 72 ເນາະ ແຕ່ວ່າມັນສາກ 80 ປາຍເນາະ ຖ້າມັນຈຳບໍ່ຜິດເນາະ ຫຼືວ່າມັນສາກຢູ່ທີ່ 86 ຫັ້ນແຫຼະເນາະ ຄືວ່າຈຳບໍ່ຜິດເນາະ ມັນກະສາກຢູ່ຫັ້ນແຫຼະເນາະ ສາກ ບາດນີ້ຕົວນີ້ເຕັມແນ່ເນາະ ເຕັມແນ່ເນາະ ຕົວນີ້ຍັງບໍ່ເຄິ່ງໜຶ່ງເນາະ ໂວນກໍຍັງບໍ່ຂຶ້ນ ຍັງບໍ່ຂຶ້ນພໍຂອງມັນເນາະ ມັນຍັງບໍ່ຕັດເນາະ. ເຄື່ອງສາກມັນກໍບໍ່ຮູ້ຫຍັງເດເນາະ ມັນກໍສາກໄປແຫຼະເນາະ ມັນກໍສາກໄປເລື້ອຍໆເນາະ ເຮັດໃຫ້ອັນແບັດຕົວທີ່ມັນເຕັມຫັ້ນໂພງເນາະ ແບັດຕົວທີ່ມັນເຕັມຫັ້ນໂພງເນາະ ແບັດຕົວນີ້ເນາະ ເສຍໄປເນາະ ທັງທີ່ແບັດຕົວນີ້ດີກວ່າໝູ່ເນາະ ແຕ່ວ່າເສຍໄປ ຍ້ອນວ່າເຄື່ອງສາກບໍ່ຮູ້ເນາະ ບໍ່ຮູ້ເນາະ ເສຍໄປແລ້ວເນາະ ເພໄປ ໂພງໄປເນາະ. ຕົວນີ້ກາຍເປັນຄ່າຕ້ານທານສູງກວ່າໝູ່ເນາະ ບາດນີ້ເນາະ ສູງກວ່າໝູ່ແລ້ວບາດນີ້ເນາະ ມັນກໍນີ້ມັນກໍບໍ່ຮູ້ແລ້ວບາດນີ້ເນາະ ມັນຕົວນີ້ມັນກໍແບັດອັນນີ້ກໍບໍ່ຮູ້ຄືເກົ່າເນາະ ມັນກໍໄປສາກຕົວທີສອງເນາະ ຕົວທີສອງມັນກໍຄ່າທານມັນຕ່ຳເນາະ ຕົວນີ້ເນາະ ຕົວນີ້ເນາະ ຕໍ່ມາເນາະ ຕົວນີ້ເນາະ ມັນເຕັມໄວເນາະ ເຕັມເນາະ ຕົວນີ້ແຫຼະໄປກ່ອນໝູ່ນີ້ເນາະ ໂພງອີກແລ້ວ ຕົວທີສອງນີ້ເນາະ ໝຸ່ນເນາະ ນີ້ກໍເພອີກເນາະ ນີ້ກໍສຸດທ້າຍກໍຕົວນີ້ກໍເພເນາະ ເພໄປນຳກັນເນາະ ເພເບິດເນາະ ບາດນີ້ເນາະ ເທົ່າກັນບາດນີ້ເນາະ ອ້າວ ສາກໄດ້ບາດນີ້ ເທົ່າກັນແລ້ວ ເພເທົ່າກັນແລ້ວເນາະ ແລະຊິມີໃຜບໍ່ຕ້ອງການແບັດທີ່ເພເທົ່າກັນ? ບໍ່ມີເນາະ. ດັ່ງນັ້ນ ໜ້າທີ່ຂອງບາລານມັນຈະມາກ່ຽວຕອນ ຕອນທີ່ເຮົາຕ້ອງການຄວາມສົມດຸນເນາະ ຕອນທີ່ເຮົາຕ້ອງການຄວາມສົມດຸນເນາະ ການບາລານມັນຈະມາກ່ຽວເນາະ ມັນຈະມາກ່ຽວບາລານເນາະ. ບາລານຈະມີໜ້າທີ່ສຳຄັນກໍຄືປັບຄວາມສົມດຸນເນາະ ໃຫ້ແບັດມັນມີຄ່າເທົ່າກັນເນາະ. ອາດຈະມາເວົ້າເຖິງໂຕທີ່ມັນຕັດເນາະ ຍ້ອນຫຍັງເນາະ ຍ້ອນໝໍ້ນີ້ເຕັມ 3.6 ເນາະ ໝໍ້ນີ້ບໍ່ເຕັມເນາະ 2.6 ເນາະ ຫາກໍເຂົ້າໜ້ອຍດຽວເນາະ ຍ້ອນວ່າອັນຄ່າຕ້ານທານພາຍໃນຂອງມັນສູງເນາະ. ສົມມຸດໂຕນີ້ເປັນ 5 ເນາະ ໂຕນີ້ເປັນ 1 ເນາະ ໂຕນີ້ເປັນ 2 ເນາະ ໂຕນີ້ເປັນ 3 ເນາະ ມັນທັງເບິດນີ້ເປັນຄ່າໂອມເນາະ ຄ່າໂອມເນາະ ຫຼືເປັນ R ເນາະ ທາງທີ່ຕ່າງກັນເນາະ ເຮັດໃຫ້ກະແສເຂົ້າບໍ່ເທົ່າກັນເນາະ. ໂຕນີ້ເຕັມມັນຕັດເນາະ BMS ຕັດເນາະ BMS ເນາະ BMS ມັນຕັດເດ້ເນາະ ຕັດແລ້ວມັນກໍຢຸດເນາະ ຢຸດທຳງານເນາະ ເພື່ອບໍ່ໃຫ້ໂຕນີ້ເພ ເວົ້າງ່າຍຊະ ບໍ່ໃຫ້ແບັດໂຕນີ້ໂພງເນາະ ຄືແບັດຕະກົ່ວເນາະ ແບັດຕະກົ່ວຈະບໍ່ມີ BMS ຕັດເນາະ ແລ້ວຈະເຮັດໃຫ້ແບັດໂພງເນາະ. ສະນັ້ນຕ້ອງໝັ່ນເບິ່ງເນາະ ໝັ່ນເຊັກແບັດຕະກົ່ວເນາະ ຖ້າວ່າດົນໆຕ້ອງເອົາອອກມາບາລານເນາະ ຕ້ອງມາບາລານເຊວເນາະ ແບັດຕະກົ່ວເນາະ ຖ້າບໍ່ຢາກໃຫ້ມັນໂພງເນາະ ຫຼືວ່າຊື້ບາລານກໍມີຄືກັນເນາະ ບາລານແບັດຕະກົ່ວນີ້ກໍມີຄືກັນເນາະ. ຖ້າແມ່ນໃຜຟັງມາຮອດນີ້ ຄືຊິຮູ້ລະສາເຫດທີ່ແບັດໂພງເນາະ ຄືຊິຮູ້ເລື່ອງສາເຫດແບັດໂພງເນາະ ຍ້ອນອັນນີ້ແຫຼະເນາະ ຍ້ອນຄ່າ R ນີ້ແຫຼະເນາະ. ເຄື່ອງສາກມັນບໍ່ຮູ້ເນາະ ບໍ່ຄື BMS ມັນຈະຕັດນະ ຕັດແລ້ວມັນຈະເວົ້າວ່າເຕັມເບິດເລີຍນະເນາະ ມັນຈະບໍ່ໄດ້ເວົ້າວ່າໂຕນີ້ຍັງ ໂຕນີ້ສາກຕົ້ນຕໍ ບໍ່ມີ ບໍ່ມີເນາະ ບໍ່ມີເດີເນາະ ນອກຈາກແຕ່ BMS ທີ່ມີ Active ເນາະ ມີ Active Balance ເນາະ ມັນຈະມີສາຍເສີມຄືບາລານນີ້ແຫຼະເນາະ ກໍຄືມັນມີບາລານຢູ່ໃນບອດນັ້ນແຫຼະ ບອດດຽວກັນຈະມີບາລານນຳເນາະ ມັນຈະມີສອງຈຸກເນາະ ຫົວຕໍ່ມັນຈະມີສອງຈຸກ. ບາດນີ້ເຮົາຈະເວົ້າເຖິງບາລານລ້ວນໆນະ ບາລານລ້ວນໆເນາະ ເຮົາກໍຈະຕໍ່ສາຍ B ລົບເນາະ ສາຍ B ລົບກ່ອນເນາະ ເຂົ້າມາ B ລົບເນາະ ສາຍທີສອງກໍ B ເນາະ ນີ້ເນາະ ເຂົ້າມາ B1 ເນາະ ຊິຕໍ່ໃດກໍໄດ້ເນາະ ເພາະວ່າມັນຂົ້ວດຽວກັນເນາະ ເບິ່ງນີ້ນະ ນີ້ມັນກວ້າງກັນເນາະ ແລ້ວກໍນີ້ເນາະ ແລ້ວກໍອັນນີ້ສົມມຸດ 4S ນີ້ເນາະ ມັນກໍຕໍ່ເທົ່ານີ້ເນາະ. ບາດນີ້ມັນຈະເຫັນເວລາມີຄວາມແຕກຕ່າງເນາະ ຕາມສະເປັກຂອງບາລານເນາະ ຄືບາລານຂອງແອດມິນໃຊ້ເນາະ ມັນກໍມີຄວາມແຕກຕ່າງຂອງມັນ 0.05 ເນາະ 0.05 ໂວນເນາະ ມັນຈະຊາດທີ່ 0 ຫາ 4 ແອມ 0 ຫາ 4 ແອມເນາະ ກໍຄືມັນຈະດຶງຈາກໂຕໄຟເຕັມນີ້ອອກເນາະ ໂຕໄຟເຕັມນີ້ເນາະ ອອກເຂົ້າມາເນາະ ໃນລະບົບເນາະ ປະມວນຜົນເນາະ ແລ້ວກໍລົງເຂົ້າມາສາກໂຕນີ້ເນາະ ເພື່ອຊິເພີ່ມພະລັງໂຕນີ້ຂຶ້ນໄປເນາະ ໃຫ້ມັນເທົ່າໝູ່ເນາະ ແລ້ວກໍໂຕນີ້ກໍຖືກດຶງອອກຄືກັນເນາະ ໂຕນີ້ກໍຈະຖືກຊາດເຂົ້າໄປເນາະ. ຫຼັງຈາກທີ່ມັນພຽງກັນແລ້ວເນາະ ມັນກໍຈະຢຸດເນາະ ໜ້າທີ່ຂອງມັນເນາະ. ບາດນີ້ການສາກຂອງເຮົາກໍສາກເຂົ້າໄປຄືເກົ່າເນາະ ມັນກໍຈະສາກເຂົ້າໄປເລື້ອຍໆເນາະ ຈົນກວ່າເຕັມເທົ່າກັນເນາະ ມັນຈະບໍ່ເກີດເອຟເຟັກແປກປະຫຼາດຂຶ້ນເນາະ. ແບັດຕະກົ່ວກໍສາມາດໃຊ້ບາລານໄດ້ເນາະ ມັນກໍຈະມີບາລານຂອງແບັດຕະກົ່ວເນາະ ບາລານ 12 ໂວນເນາະ ບາລານ 12 ໂວນເນາະ ມີທຸກ S ເນາະ ແອດມິນມີເນາະ ມີທຸກ S ເນາະ. ແລ້ວກະບາລານຂອງແບັດລິທຽມກໍໃຊ້ບາລານແບັດລິທຽມເນາະ ບໍ່ຈຳກັດໂວນເນາະ ແບັດລິທຽມບໍ່ຈຳກັດໂວນເດີເນາະ ມັນຈະໃຊ້ຕັ້ງແຕ່ 2.8 ຂຶ້ນໄປຫາ 3.8 ມາເນາະ ປະມານນີ້ເນາະ. ຈະສາກເນາະ ແນວໃດມັນກໍສາກບໍ່ ແນວໃດມັນກໍບໍ່ສາມາດສາກເກີນໄດ້ຢູ່ແລ້ວເນາະ ເພາະວ່າມີໂຕນີ້ຄວບຄຸມເນາະ ສຳລັບແບັດລິທຽມເນາະ ອາຍຸແບັດລິທຽມກໍເລີຍສູງກວ່າແບັດຕະກົ່ວເນາະ ເພາະວ່າມີໂຕນີ້ຄວບຄຸມເນາະ. ບາດນີ້ເຮົາຈະບໍ່ແນະນຳໃຫ້ສາກຕົງເລີຍເນາະ ບາງຄົນບໍ່ຢາກຊື້ BMS ເນາະ ເສຍດາຍເງິນເນາະ ຢາກໄປສາກຕົງເລີຍເນາະ ກະຕຽມຖິ້ມເລີຍແຫຼະເນາະ ກ້ອນໜຶ່ງເນາະ ຕຽມຖິ້ມເລີຍແຫຼະໝໍ້ນີ້ເນາະ. ຕໍ່ມາກະຖິ້ມໝໍ້ນີ້ເນາະ ຕໍ່ມາລະກະຖິ້ມໝໍ້ນີ້ອີກເນາະ ຕໍ່ມາລະກະຖິ້ມໝໍ້ນີ້ເນາະ ລະກະຖິ້ມເບິດ ລະກະຈົບເນາະ. ເພາະວ່າມັນສາກເຂົ້າໄປ ມັນບໍ່ຮູ້ເດ້ ມັນບໍ່ຕັດເດ້ເນາະ ມັນບໍ່ຕັດເດ້ ເຕັມບໍ່ເຕັມບໍ່ຮູ້ເດ້ນະ ມັນສາກເຂົ້າໄປເລື້ອຍໆເນາະ. ສົມມຸດເຄື່ອງສາກ 12 ໂວນເນາະ ເຄື່ອງສາກເຮົາ 12 ວີເນາະ ມັນກະສາກຈົນທັງເບິດໃນລະບົບນີ້ເທົ່າກັບ 12 ວີເນາະ ເທົ່າກັບ 12 ວີ. ບາດນີ້ມັນຊິເທົ່າກັນແນວໃດເນາະ ໃນໝໍ້ນີ້ເຕັມແລ້ວເນາະ ໝໍ້ນີ້ຍັງຖືກອັດສາກຢູ່ເນາະ ຍັງບໍ່ຍອມຢຸດເນາະ ແຕ່ໝໍ້ນີ້ຍັງບໍ່ທັນຂຶ້ນເທົ່າໃດເນາະ. ໝໍ້ນີ້ກະຍັງ ກູຍັງຮັບໄຟໄດ້ເນາະ ກູຍັງຮັບໄດ້ ຮັບໄດ້ເນາະ ແຕ່ໝໍ້ນີ້ມັນຊິໄຫ້ແລ້ວ ມັນເຕັມນະ ມັນເລີ່ມເບັງອອກແລ້ວທາງຂ້າງນີ້ເນາະ ປຸງອອກແລ້ວທາງຂ້າງນີ້ ປຸງແລ້ວເນາະ. ມາຮອດຕອນນີ້ໃຜກໍຄືຊິຮູ້ເນາະ ຮູ້ແລ້ວສາເຫດ ເປັນຫຍັງແບັດຄືປຸງເນາະ ປຸງອອກແລ້ວ ປຸງອອກແລ້ວເນາະ ປຸງແລ້ວ ໝໍ້ນີ້ກະຍັງຮັບໄດ້ຢູ່ເນາະ. ເພື່ອໝໍ້ນີ້ເຕັມບາດນີ້ເນາະ ເພິ່ນຊິເທົ່າກັບ 12 ໂວນນີ້ເນາະ ສອງອັນນີ້ນີ້ກັບບ້ານເກົ່າແລ້ວເນາະ ກັບບ້ານເກົ່າແລ້ວເນາະ ໂຕນີ້ຍັງໃຊ້ງານໄດ້ເນາະ ແຕ່ຕໍ່ໄປເທື່ອໜ້າບາດນີ້ ໂຕນີ້ຄ່າຕ້ານທານມັນສູງເດ້ບາດນີ້ເນາະ ບໍ່ເຂົ້າເດ້ ອັນນີ້ສາກເທື່ອໜ້າເນາະ ບໍ່ເຂົ້າເດ້ ເພແລ້ວເດ້ແບບນີ້ເນາະ ບໍ່ເຂົ້າແລ້ວເນາະ ບໍ່ເຂົ້າ. ບາດນີ້ຊິມາໂຕນີ້ເດ້ ເຕັມກ່ອນ ບາດນີ້ສອງອັນນີ້ເຕັມກ່ອນ ບາດນີ້ສອງອັນນີ້ກະໄປປ່າຊ້າອີກເນາະ ໄປອີກເນາະ. ສະນັ້ນເຂົາຈຶ່ງສ້າງ ເຂົາຈຶ່ງວ່າ ຖ້າມີກ້ອນໃດເພໃຫ້ປ່ຽນອອກເນາະ ເພາະວ່າຈະເຮັດໃຫ້ໝູ່ຫັ້ນເພນຳເນາະ. ຖ້າເຮົາມີບາລານມັນກໍຈະແກ້ບັນຫາໄດ້ລະດັບໜຶ່ງເນາະ ມີບາລານ ມີລະບົບຄວບຄຸມເນາະ ທີ່ດີເນາະ ແບັດເຮົາກໍຈະເພບາງກ້ອນເນາະ ຈະບໍ່ຕາຍເບິດເນາະ ນັ້ນນະ ປະມານນັ້ນແຫຼະເນາະທຸກຄົນເນາະ. ແບັດລິທຽມມັນມີ BMS ເນາະ ສະປອດໄພຢູ່ແລ້ວເນາະ ເລື່ອງຕາຍນີ້ບໍ່ຕາຍເນາະ ແຕ່ວ່າເລື່ອງຊິໃຊ້ງານໄດ້ໜ້ອຍເທົ່ານັ້ນແຫຼະເນາະ. ມັນຄ້າຍໆກັບແບັດເສື່ອມເນາະ ມັນຊິໃຊ້ງານໄດ້ໜ້ອຍເນາະ ເຖິງຈະແບັດເຮົາບໍ່ໄດ້ເສື່ອມເນາະ ແຕ່ມັນກໍຄືກັບແບັດເສື່ອມເນາະ ເພາະວ່າມັນສາກແບັດໄດ້ໜ້ອຍເນາະ ມັນມີກ້ອນໃດກ້ອນໜຶ່ງຫັ້ນໜ້ອຍເນາະ ຖ້າເປັນແບັດຕະກົ່ວຫັ້ນກະເພເລີຍເນາະ. ປະມານນັ້ນທຸກຄົນເຂົ້າໃຈເນາະ ຖ້າບໍ່ເຂົ້າໃຈເຮົາຈະໄປອະທິບາຍອີກຕ່າງຫາກເນາະ ໂຕນີ້ມັນຍາວເນາະ. ອັນນີ້ບາລານເດີເນາະ ເຮົາຈະມາໃສ່ບາລານ ຫຼັງຈາກຟັງແອດມິນອະທິບາຍໄປໜ້ອຍໜຶ່ງແລ້ວເນາະ ມັນກໍພໍເຂົ້າໃຈໜ້ອຍໜຶ່ງແລ້ວເນາະ ເຮົາກໍມາເວົ້າເລື່ອງການຕໍ່ບາລານເນາະ. ອັນນີ້ຄູ່ມືເນາະ ມັນຈະມີຄູ່ມືທຸກອັນເນາະ ທີ່ຊື້ບາລານໄປເນາະ ມັນກໍມີຄູ່ມືໃຫ້ເຮົາອ່ານເບິ່ງເນາະ ເຮົາຢາກອ່ານກໍອ່ານ ເຮົາບໍ່ອ່ານເຮົາກໍປະໄວ້ ນີ້ ໄວ້ອ່ານເນາະ. ອັນນີ້ສາຍເນາະ ເຮົາຈະມາຕໍ່ແນວໃດເນາະ ມັນກໍມີສາຍໃຫ້ເຮົາເນາະ. ກ່ອນເຮົາຊິຕໍ່ ເຮົາກໍຖອດອອກຈາກບອດເນາະ ຖ້າມັນບໍ່ໄດ້ສຽບ ເຮົາກໍມາລອງສຽບເບິ່ງເນາະ ສຽບບອດເບິ່ງເນາະ. ນີ້ເດ້ສາຍມັນເດີເນາະ ນີ້ບອດໂຕນີ້ເນາະ ບອດບາລານເນາະ. ອັນຂາປາໃນນີ້ມັນເຮັດໜ້າທີ່ການສາກເນາະ ສາກດຶງໄຟອອກຈາກແບັດໂຕທີ່ເຕັມເນາະ ມາສາກແບັດໂຕທີ່ບໍ່ເຕັມເນາະ ເພື່ອປັບສົມດຸນເນາະ ເວົ້າງ່າຍໆເນາະ ເພື່ອຈະບໍ່ໃຫ້ໝໍ້ທີ່ເຕັມເປັນເອຕາພາມທ້ອງແຕກເນາະ ແລ້ວກໍໝໍ້ທີ່ບໍ່ເຕັມເນາະ ເປັນຕົວຖ່ວງໝູ່ເນາະ ມັນຕ້ອງມີຕົວນີ້ຊ່ວຍເນາະ ບາລານເນາະ. ການບາລານມັນຈະບາລານທຸກ 24 ຊົ່ວໂມງນະ ມັນຈະບາລານຢູ່ທຸກຕະຫຼອດເນາະ ມັນເຮັດໃຫ້ປັບສົມດຸນຢູ່ຕະຫຼອດ ເຮັດໃຫ້ແບັດເຮົາຫັ້ນພ້ອມໃຊ້ງານຢູ່ຕະຫຼອດເນາະ. ນີ້ແຫຼະໜ້າທີ່ຂອງບາລານເນາະ ເຖິງລາຄາມັນຈະບໍ່ແພງ ມັນກໍມີບົດບາດອັນສຳຄັນເນາະ ໃນງານແບັດລິທຽມເນາະ ໂດຍສະເພາະທີ່ມີເອັດຫຼາຍໆ ມີເຊວຫຼາຍໆເນາະ. ຕອນນີ້ແບັດຕະກົ່ວກໍນິຍົມໃຊ້ແລ້ວເນາະ ເລີ່ມໃຊ້ແລ້ວເນາະ ເພາະວ່າບັນຫາແບັດໂພງຫຼາຍເນາະ ເລີ່ມໃຊ້ບາລານແລ້ວເນາະ. ໃຜຍັງບໍ່ໃຊ້ບາລານກໍໄປກວດເບິ່ງລົດຕົວເອງເນາະ ພໍໃຊ້ກໍໃຊ້ຊະເນາະ ສາມລໍ້ ລົດຖີບ ລົດຈັກເນາະ ເພາະວ່າມັນຈະຊ່ວຍເຮັດໃຫ້ແບັດເຮົາບໍ່ໂພງເນາະ. ເນາະ ຫຼືວ່າຊື້ບາລານລາຄາແສນກັບປ່ຽນແບັດລາຄາລ້ານເນາະ ຊິເອົາໂຕໃດເນາະ? ທຸກຄົນຄິດວ່າເນາະ ຖ້າເປັນແອດມິນກໍເອົາບາລານມາໃສ່ເນາະ ເພື່ອຮັກສາສົມດຸນແບັດເນາະ. ຖ້າເປັນຄົນອື່ນບໍ່ຮູ້ເນາະ ອາດຈະຊື້ແບັດໃໝ່ເນາະ ຖ້າວ່າລວຍເນາະ ກໍແລ້ວແຕ່ເນາະ. ເຮົາມາເບິ່ງວິທີຕໍ່ເນາະ ການວິທີຕໍ່ກໍຕໍ່ໄປແບບປົກກະຕິເນາະ ຕາມແຜນຜັງຂອງ ບອດເຮົາແຫຼະເນາະ. ເລີ່ມຈາກ B ລົບເນາະ, ກ່ອນທີ່ຕໍ່ເຮົາກໍຖອດສາຍອອກຈາກບອດເນາະ, ແລ້ວຈຶ່ງມາຕໍ່ເນາະ ປະກີໄປເນາະ. ເພາະວ່າຈັ່ງໃດບອດມັນຈະເພເນາະ, ຖ້າວ່າສົມມຸດວ່າຕໍ່ຜິດຂົ້ວເນາະ, ຜິດຂົ້ວມັນບອດເພເນາະ. ສຳຄັນແມ່ນຂົ້ວ B ລົບເນາະ, B ລົບຕ້ອງຖືກລົບເນາະ, ຢ່າໄປຕໍ່ໂລເລຖືກຂົ້ວບວກແມ່ນຫຍັງເນາະ, ມັນຈະຖືກຊັອດ ມັນຈະຊັອດທັນທີເລີຍເນາະ, ບອດຈະໄໝ້ເນາະ ຖ້າຕໍ່ຜິດເນາະ, ບອດໄໝ້ຈະເບິດປະກັນທັນທີເນາະ. ເພາະວ່າຕົວນີ້ມັນເປັນ Active Balance ເນາະ, ບອດທຳງານຢູ່ 24 ຊົ່ວໂມງເນາະ, ຖ້າມີການສຽບຜິດຂົ້ວມັນກໍຈະໄໝ້ເນາະ, ຈະໄໝ້ເນາະ. ແອດມິນກໍເຄີຍເຮັດໄໝ້ແລ້ວເນາະ, ເຄີຍເຮັດໄໝ້ແລ້ວເທື່ອໜຶ່ງເນາະ, ເພາະວ່າມັນສັບສົນເລື່ອງຂົ້ວເນາະ, ບາງແບັດມັນກໍເຮັດຂົ້ວບວກຫັ້ນ ຂົ້ວລົບມັນນະເປັນສີຂາວເນາະ, ແມ່ນລະ ຂົ້ວລົບເປັນສີຂາວ ຂົ້ວບວກເປັນສີດຳເນາະ, ມັນເລີຍເຮັດໃຫ້ເຮົາບໍ່ຮູ້ເນາະ, ເຮົາບໍ່ໄດ້ວັດເບິ່ງເນາະ ຄ່າຂອງມັນເນາະ, ເຮົາເລີຍບໍ່ຮູ້ເນາະ, ເຮົາເລີຍຕໍ່ຜິດພາດເນາະ, ມັນກໍເລີຍໄໝ້ເນາະ. ຖືຕົວນີ້ມັນກໍບໍ່ຜິດເນາະ, ເພາະວ່າເຮົາກໍເບິ່ງຕາມສາຍ BMS ເຮົາກໍພໍຮູ້ແລ້ວເນາະ, ເພາະເຮົາຕໍ່ BMS ເທື່ອໜຶ່ງແລ້ວເນາະ. ຕໍ່ໄປເລື້ອຍໆແຫຼະເນາະ, B ລົບ B ລົບກໍໃສ່ B ລົບ ແລ້ວກໍ B1 B2 B3 B4 B5 B6 B7 B8 ໄປເນາະ, ແລ້ວກໍສຸດເນາະ. ນີ້ຕໍ່ໄປ ແອດມິນໃຊ້ຫົວແລ່ນໃຫຍ່ເນາະ, ເພາະວ່າຕົວນ້ອຍມັນບໍ່ມີເນາະ, ກໍເລີຍໃຊ້ຕົວໃຫຍ່ຊະເນາະ. ຕົວໃຫຍ່ກໍໃຊ້ໄດ້ຄືກັນເນາະ, ແຕ່ມັນໜັກໆໜ້ອຍໜຶ່ງເນາະ. ຕໍ່ໄປຫັ້ນແຫຼະເນາະ, ຊິໃຊ້ວິທີມັດ ວິທີປາກີເນາະ ກໍແລ້ວແຕ່ເນາະ. ວິທີງ່າຍສຸດກໍຄືວິທີມັດກີຂົ້ວນີ້ແຫຼະ ງ່າຍສຸດແລ້ວເນາະ. ຫຼັງຈາກຕໍ່ສຳເລັດເບິດເນາະ, ເຮົາກໍມາເຊັກເນາະ, ເຊັກເບິ່ງຄວາມຖືກຕ້ອງຂອງສາຍບາລານເນາະ. ຫຼັງຈາກນັ້ນຈຶ່ງມາສຽບເຂົ້າບອດເນາະ. ໃຫ້ໝັ້ນໃຈໄດ້ເນາະ, ສຽບນີ້ ຖ້າສຽບຜິດຂົ້ວກໍຄືໄໝ້ໄດ້ເນາະ. ໃຫ້ໝັ້ນໃຈເນາະ, ນີ້ ແລ້ວກໍເປີດເນາະ, ເປີດເນາະ. ນີ້ມັນມີປຸ່ມຢູ່ຫັ້ນເດ້ເນາະ, ເປີດ ປິດ ເປີດຢູ່ຫັ້ນເດ້ເນາະ, ປຸ່ມນ້ອຍຫັ້ນແຫຼະເນາະ. ນີ້ສີແດງນີ້ແປວ່າທຳງານຢູ່ເນາະ, ມັນກໍທຳງານແຫຼະເນາະ, ມັນກໍຈະເລີ່ມດຶງໄຟອອກຈາກຕົວທີ່ຫຼາຍເນາະ. ດຽວມັນຈະມີ 10 ເດ້ ຂ້າງຫຼັງມັນເດ້, ຫຼັງບອດເດ້ ມີຫຼາຍໆຕົວເດ້, ຄືເປັນ 10 ປະມວນຜົນຂອງມັນແຫຼະເນາະ. ມັນຈະເອົາຄ່າທັງເບິດມາລົບບວກຄູນຫານກັນເນາະ, ມາທຽບກັນເນາະ. ເນາະ ການທຳງານຂອງມັນເນາະ, ມັນກໍບໍ່ໄດ້ຊັບຊ້ອນຫຍັງຫຼາຍເນາະ, ມັນກໍເປັນບອດສາກທຳມະດາເນາະ, ແຕ່ວ່າມັນກໍຈະດຶງໄຟຈາກຕົວຫຼາຍມາສາກຕົວໜ້ອຍເນາະ, ໃຫ້ມັນເທົ່າກັນ, ປັບສົມດຸນເນາະ. ເນາະ ສົມດຸນມັນສຳຄັນແນວໃດ ກໍຄືຈະອະທິບາຍໃຫ້ຟັງແລ້ວເນາະ. ມັນຈະມີສຳຄັນຍ້ອນວ່າເຮົາຢາກໃຊ້ແບັດເຕັມປະສິດທິພາບ ແລະ ເຮົາຢາກສາກແບັດໃຫ້ເຕັມເນາະ, ໜຶ່ງມາ. ສອງມາ ເຮົາຢາກຮັກສາສົມດຸນໃຫ້ແບັດເຮົາມັນເທົ່າກັນເນາະ, ບໍ່ໃຫ້ມີໂຕໜ້ອຍໂຕຫຼາຍເນາະ. ນີ້ເນາະ ເຮົາວັດເບິ່ງນີ້ ຄ່າມັນລົງແລ້ວ ຈັ່ງໃດມັນກໍລົງເນາະ, ລົງແລ້ວເນາະ ຕອນນີ້ນີ້ເນາະ, ຄ່າມັນລົງຫຼາຍເຕີບແລ້ວນີ້ເນາະ. ມັນຈະດູດແບັດຈາກຕົວກ້ອນຫຼາຍອອກເນາະ, ໄປໃສ່ກ້ອນໜ້ອຍເນາະ ນະ ທຸກຄົນນະ. ແລ້ວການທຳງານມັນງ່າຍໆນະເນາະ, ເຮົາກໍວັດໄລ່ໆເບິ່ງເນາະ. ນີ້ ຕົວນີ້ຈັ່ງໃດມັນ ດຽວມັນກໍຂຶ້ນເນາະ ຕົວນີ້. ນີ້ ຕົວນີ້ເບິ່ງ ຕົວນີ້ຫຼາຍກວ່າໝູ່, ຕົວທີໜຶ່ງນີ້ຫຼາຍກວ່າໝູ່. ນີ້ ຕອນນີ້ເຫຼືອ 3.48 ເນາະ, 3.48 ເນາະ. ຈະ ມັນກໍຈະຫຼຸດລົງມາອີກເປັນ 3.47 ຫຼຸດລົງໄປເລື້ອຍໆເນາະ. ນະ ຜ່ານໄປເນາະ, ຜ່ານໄປ ເຮົາກໍຫາບ່ອນວາງບອດແມ່ນຫຍັງເນາະ, ເຮັດເນາະ ບ່ອນວາງບ່ອນຫຍັງ ເພື່ອເກັບງານເນາະ, ເກັບງານໃຫ້ນຽບນຽນເນາະ. ສາຍມັນຫຍຸ້ງມັນຫຍັງ ຢ່າມັນເນາະ, ໃຫ້ເຮົາຕໍ່ຖືກເນາະ. ແລ້ວເຮົາຈະເກັບໃຫ້ມັນງາມກໍເກັບເນາະ, ແຕ່ແອດມິນກໍບໍ່ສົນໃຈເລື່ອງງາມປານໃດດອກເນາະ, ເຮົາເຮັດໃຊ້ເອງເດ້ເນາະ. ເຮັດຂາຍເຮົາກໍສົນໃຈງາມຢູ່ເນາະ, ຖ້າເຮັດໃຊ້ເອງເຮົາກໍບໍ່ສົນໃຈດອກເນາະ. ສາຍຍາວກໍປະໄວ້ຍາວແຫຼະເນາະ ເພື່ອອະນາຄົດເຮົາເອົາໄປຕໍ່ຕົວອື່ນຕົວຫຍັງເນາະ ເຮົາກໍປະຖິ້ມໄວ້ ສາຍມັນຍາວກໍຢ່າມັນເນາະ ຄະແນນມັນຖືກເນາະ. ເນາະ ອັນນີ້ເປັນເທບກາວເດີເນາະ ແປະໄວ້ເນາະ ເພາະວ່າບອດເຮົາມັນອັນຕະລາຍໂພດເນາະ ດຽວເຮົາໄປເຮັດສູນຖືກເຫຼັກຖືກຫຍັງມັນຊິຊັອດເນາະ ເພາະວ່າຫຼັງບອດມັນມີແຕ່ IC ມີແຕ່ເຫຼັກເນາະ ມັນຖືກເຫຼັກບໍ່ໄດ້ເລີຍເນາະ ມັນຈະມັດເນາະ ເພາະວ່າຂ້າງຫຼັງມັນນີ້ ເບິ່ງຫຼັງມັນແປນເນາະ ຕິດນີ້ໃສ່ຊະເນາະ. ນີ້ ອັນນີ້ເປັນເທບກາວເນາະ. ເທບກາວນະເນາະ ແລ້ວແຕ່ຄົນຈະຕິດນະ ຕິດແນວໃດກໍຕິດນະ. ແມ່ນຕິດໃນນີ້ ເພາະວ່າຕົວລຸ່ມມັນມີຕົວຮອງແລ້ວເນາະ ເຮົາຈະຕິດຕົວເທິງເນາະ ເພາະຕົວລຸ່ມມັນມີຕົວຮອງແລ້ວເນາະ ມີຕົວໜຶ່ງໃນຮອງຢູ່ລຸ່ມແລ້ວເນາະ. ຕິດເທິງແລ້ວກໍຈະຜູກໄວ້ກັບແບັດນັ້ນແຫຼະເນາະ ຈະເອົາສະກອດອີກຊັ້ນໜຶ່ງມາຜູກແບັດໄວ້ເນາະ. ປຸ່ມປິດເປີດຢູ່ນີ້ເນາະ ຫຼືວ່າບາງຄົນຈະໄວ້ຢູ່ນອກກ່ອງກໍໄດ້ເນາະ ມັນຈະຖືກຝົນເນາະ ຄັນວ່າຢູ່ນອກກ່ອງເນາະ ຢູ່ໃນກ່ອງແຫຼະເນາະ. ອັນຢູ່ໃນເຮືອນໃນຫຍັງ ເຮົາໄວ້ຢູ່ນອກກ່ອງກໍໄດ້ ເພື່ອເຮົາປິດເປີດເນາະ ຄັນບາລານໄດ້ເຮົາກໍຢາກປິດ ເຮົາກໍປິດເນາະ ບາລານແລ້ວກໍຈະປິດກໍປິດ. ແຕ່ອັນເປັນບໍ່ສົນເນາະ ປະມັນທຳງານຫັ້ນແຫຼະເນາະ 24 ຊົ່ວໂມງຫັ້ນແຫຼະເນາະ. ແລ້ວມັນຈະຕັດເອງມັນເນາະ ເມື່ອແບັດມັນເທົ່າກັນ ມັນຈະຕັດເອງມັນເນາະ ຖ້າແບັດມັນຕ່າງກັນ ມັນກໍບາລານເອງເນາະ. ມັນບໍ່ທຳງານໜັກຢູ່ແລ້ວເນາະ ຄັນແບັດເຮົາບໍ່ເພເນາະ ຄັນບໍ່ມີຕົວໃດຕົວໜຶ່ງເພເນາະ. ຕິດສອງດ້ານຊະເນາະ ເພື່ອຄວາມປອດໄພເນາະ ຕິດ ໂອເຄ. ເຮົາມາເລີ່ມວັດເບິ່ງເນາະ ດົນເຕີບແລ້ວເນາະ ວັດເບິ່ງ ມັນຊິລົງເທົ່າໃດແລ້ວເນາະ ນີ້ເນາະ ເຫຼືອ 3.42 ເນາະ ກໍລົງໄປຫຼາຍເຕີບແລ້ວເນາະ. ມັນຈະດູດໄຟອອກໂຕເຕັມນີ້ແຫຼະ ອອກໄປສາກໝູ່ເນາະ. ຕົວນີ້ກໍຈະເພີ່ມຂຶ້ນເນາະ ຕົວທີ່ເຄີຍໜ້ອຍມັນກໍຈະເພີ່ມຂຶ້ນ ຕົວທີ່ຫຼາຍມັນກໍຈະອອກໄປເນາະ. ນີ້ເນາະ ຈາກ 2 ນາທີຜ່ານໄປເນາະ ຈາກອັນແບັດ 3.6 ເນາະ ໃນຕົ້ນວິດີໂອເນາະ ມັນກໍຈະຍັງເຫຼືອທີ່ 3.41 ເນາະ. ເນາະ ວິດີໂອນີ້ມັນຍາວເນາະ ເຮົາກໍມີການຕັດອອກບາງສ່ວນເນາະ ເພາະວ່າມັນຍາວຫຼາຍເນາະ ຄົນເບິ່ງກໍຊິເຫງົານອນເນາະ. ນີ້ເຊັກ ເຊັກເນາະ ເຊັກເພື່ອຄວາມໝັ້ນໃຈ ເຊັກເລື້ອຍໆ ເຊັກໄປເນາະ. ຫຼັງຈາກນັ້ນເຮົາໝັ້ນໃຈວ່າມັນທຳງານໄດ້ຖືກຕ້ອງແລ້ວເນາະ ເຮົາກໍເລີ່ມປະກອບກັບຄືນເນາະ. ຂັ້ນຕອນນີ້ກໍໄວເລີຍເນາະ ເພາະວ່າເປັນຂັ້ນຕອນການປະກອບຊື່ໆເນາະ. ໃຜຢາກປະກອບແນວໃດກໍປະກອບຕາມໃຈເດີ ໃຫ້ມັນງາມ ໃຫ້ມັນສວຍ ແລ້ວແຕ່ໃຈມັກເນາະ ເອົາແນວໃດກໍແນວເນາະ. ແອດມິນກະແນວນີ້ແຫຼະເນາະ ງານດັບໆໜ້ອຍໜຶ່ງເນາະ. ເພາະວ່າຕົວນີ້ເປັນແບັດທີ່ເຮົາໃຊ້ໄປຕັດຫຍ້າເນາະ ແບັດ 24 ໂວນເນາະ ແຕ່ເປັນລິທຽມມັນໄດ້ 29 ໂວນເນາະ. ຕັດຫຍ້ານີ້ ໂອ້ ຄວາມແຮງບໍ່ໃຫ້ວ່າເນາະ. ປົກກະຕິແອດມິນຕັດປະມານ 4 ຊົ່ວໂມງເບິດເນາະ ຕອນທີ່ບໍ່ໃສ່ບາລານເນາະ. ເມື່ອເຮົາໃສ່ບາລານນີ້ກໍຕັດໄດ້ປະມານ 8 ຊົ່ວໂມງເນາະ ເພາະວ່າແບັດມັນເຕັມເດ້ເນາະ. ຕັດໄດ້ເບິດມື້ເລີຍນະ ເວົ້າງ່າຍໆ ຄືບໍ່ເບິດເລີຍ ເບິດມື້ກໍຍັງບໍ່ເບິດ ເອົາມາແຕ່ງເຍືອງໂຄມອີກກໍຍັງບໍ່ເບິດເນາະ. ນີ້ ຕອນນີ້ເຮົາວັດເບິ່ງເນາະ ວັດເບິ່ງຢູ່ນີ້ມັນກະເທົ່າເກົ່າເດີເນາະ. ເຖິງວ່າທາງໃນຈະບາລານກັນເນາະ ແຕ່ວ່າເມື່ອເຮົາບວກລົບຄູນຫານອອກມາແລ້ວ ມັນກໍວົນຢູ່ນອກ ມັນກໍເທົ່າເກົ່າຫັ້ນແຫຼະເນາະ ເພາະວ່າມັນເອົາຈາກຕົວນີ້ໄປຕື່ມຕົວນັ້ນ. ເຂົ້າໃຈວ່າມັນມີເກີດການສູນເສຍ ມີແຕ່ 0.001 ແອມເນາະ ການສູນເສຍຂອງມັນເນາະ 0.001 ແອມ ການເສຍມັນນ້ອຍທີ່ສຸດເນາະ ນ້ອຍທີ່ສຸດເລີຍເນາະ. ມັນຢູ່ນີ້ມັນຈະຂຽນວ່າ ການສູນເສຍແມ່ນ 200 ມິລລີແອມເນາະ ທຸກຄົນເນາະ ການສູນເສຍຂອງມັນເນາະ. ຖາມວ່າຫຼາຍບໍ່ເນາະ ຄັນວ່າເປັນແບັດໂທລະສັບມັນກໍຈະຫຼາຍແຫຼະເນາະ ເພາະມັນມິລລີແອມມັນໜ້ອຍເນາະ. ແຕ່ອັນນີ້ມັນເປັນແບັດຫຼາຍແອມເນາະ ມັນກໍບໍ່ຫຼາຍເນາະ ນີ້ເນາະ ມັນກໍຮຽບຮ້ອຍເນາະ ນີ້ທຸກຄົນ. ນີ້ແອດມິນກໍຫຼັງຈາກຜ່ານໄປຫຼາຍນັ້ນ ແອດມິນກໍສາກຖິ້ມໄວ້ເນາະ ສາກຖິ້ມໄວ້ນີ້ເນາະ. ຫຼັງຈາກໄຟທີ່ຕົວເກົ່າມັນເຄີຍວ່າເຕັມ ມັນກໍແຕ່ວ່າເຕັມຢູ່ ມັນກໍຕັດ ເຕັມຕັດ ມັນກໍດຶງອອກໄປເນາະ. ຕອນນີ້ສາກຂຶ້ນຮອດແລ້ວ 29 ໂວນຈຸດ 3 ເນາະ. ນີ້ບາລານຂອງເຮົາທຳງານເຕັມທີ່ເນາະ. ນີ້ຂຶ້ນຕາມສະເປັກຂອງທາງຊາດເນາະ. ໂອເຄ ຂອບໃຈທຸກຄົນ.